ສະບາຍດີທຸກຄົນ ກໍຫວັງວ່າສະບາຍດີເນາະ ກໍເຫັນໜ້າໃໝ່ໆເນາະພີ່ນ້ອງ ຫຼາຍທ່ານເນາະ ທີ່ເປັນບາດກ້າວໃໝ່ໃນການທີ່ຂຶ້ນມາເນາະ. ດັ່ງນັ້ນກໍຂອບຄຸນພະເຈົ້າທີ່ເຮົາທັງຫຼາຍຍັງມີຊີວິດຢູ່ໃນທຸກໆວັນເນາະ. ແຕ່ລຸ້ນທີ່ເຕີບໂຕຂຶ້ນມາແລ້ວ ຢູ່ໃນອີກລະດັບໜຶ່ງແລ້ວ ກໍໄປນະມັດສະການຢູ່ອີກຊ່ວງໜຶ່ງອີກເນາະ ຂອງການນະມັດສະການເນາະ ກໍມີແຕ່ລຸ້ນໃໝ່ໆທີ່ຂຶ້ນມາເນາະ. ບໍ່ວ່າເຮົາຊິຢູ່ລຸ້ນໃດກໍຕາມພີ່ນ້ອງ ຂໍໃຫ້ເຮົາທັງຫຼາຍໄດ້ຮັກພະເຈົ້າ ແລະ ເດີນກັບພະເຈົ້າເນາະ. ດັ່ງນັ້ນພີ່ນ້ອງ ໃນເຊົ້າມື້ນີ້ ສິ່ງທີ່ຢາກຈະແບ່ງປັນເນາະ ກໍຄືການປະເຊີນໜ້າກັບຄວາມຍາກລຳບາກເນາະ. ດັ່ງນັ້ນ ເຮົາເອງທຸກໆວັນນີ້ ຫຼາຍໆຄົນກຳລັງປະເຊີນໜ້າກັບຄວາມຍາກລຳບາກໃນຫຼາຍໆຢ່າງ ແມ່ນບໍ່? ຜ່ານໂຄວິດມາ ກໍຍັງເຈີກັບອີ່ຫຍັງຫຼາຍໆຢ່າງທີ່ເຮົາຈະຕ້ອງປະເຊີນກັບມັນຢູ່ທຸກໆວັນ. ດັ່ງນັ້ນພີ່ນ້ອງ ໃນວັນນີ້ຂໍໃຫ້ເຮົາໄດ້ມີກຳລັງໃຈທີ່ຈະປະເຊີນໜ້າກັບຄວາມຍາກລຳບາກທີ່ເຮົາປະເຊີນຢູ່ ເພາະຄວາມຍາກລຳບາກນັ້ນເປັນສ່ວນສຳຄັນຂອງຊີວິດໃນການເຕີບໂຕເນາະ ແລະ ຄວາມສຳເລັດ. ໃນມື້ນີ້ເຮົາຊິມາເບິ່ງນຳກັນວ່າ ຄວາມສຳເລັດເນາະ ຈາກຄວາມຍາກລຳບາກນັ້ນເປັນແນວໃດເນາະ ເຮົາຊິເບິ່ງດ້ວຍກັນ. ດັ່ງນັ້ນ ແມ້ວ່າເຮົາເອງຈະພົບຄວາມຍາກລຳບາກ ແມ້ວ່າເຮົາເອງຈະປະເຊີນກັບບັນຫາອີ່ຫຍັງກໍແລ້ວແຕ່ໃນຊີວິດຂອງເຮົາ ແຕ່ມີພະຄຳຂອງພະເຈົ້າ ຢາກໃຫ້ພີ່ນ້ອງເກັບໄວ້ຢູ່ໃນຫົວໃຈ ແລະ ຢູ່ໃນຄວາມຄິດຂອງເຮົາ ຄືໃນພະຄຳພີຟີລິບປອຍເນາະ ຟີລິບປອຍເນາະ ບົດ 4 ຂໍ້ 13 ຫວັງວ່າຫຼາຍໆຄົນສາມາດທ່ອງໄດ້ ແລະ ເປັນພະຄຳພີທີ່ຢູ່ໃນໃຈຂອງເຮົາຕະຫຼອດເວລາ. ຖ້າເຮົາເອງບໍ່ຄ່ອຍໄດ້ອ່ານພະຄຳພີຂອງພະເຈົ້າ ບໍ່ຄ່ອຍມາໂບດ ກໍເປັນໂອກາດຍາກທີ່ເຮົາຈະໄດ້ຍິນ ແລະ ເຮົາເອງຈະໄດ້ຮັບກຳລັງໃຈເວລາເຮົາພົບຄວາມທຸກຍາກລຳບາກເນາະ. ດັ່ງນັ້ນ ຂໍໃຫ້ພະຄຳຂອງພະເຈົ້າໃນເຊົ້າມື້ນີ້ ຈາກຕອນນີ້ ໃຫ້ເປັນພະຄຳພີທີ່ຊູໃຈເຮົາໃນການເດີນ ຫຼືວ່າການດຳເນີນຊີວິດທຸກໆວັນ ໃນການທີ່ເຮົາຈະຜ່ານຄວາມຍາກລຳບາກ ໃນການທີ່ເຮົາຈະມີກຳລັງໃຈ ແມ້ວ່າເຮົາຈະຕໍ່ສູ້ປະເຊີນກັບບັນຫາອັນໃດກໍຕາມ. ໃນຟີລິບປອຍບົດທີ 4 ຂໍ້ທີ 13 ໄດ້ຊົງກ່າວດັ່ງນີ້ວ່າ ເຮົາສາມາດສູ້ກັບທຸກສິ່ງໄດ້ ໂດຍພະເຈົ້າຜູ້ເສີມກຳລັງເຮົາເນາະ. ໃຫ້ເຮົາມອບເວລາຕໍ່ໄປນີ້ໃຫ້ກັບພະເຈົ້າດ້ວຍກັນ ໃຫ້ເຮົາຮ່ວມໃຈກັນອະທິຖານ. ສາທຸການແດ່ຢາເວພະບິດາ ຜູ້ຊົງເປັນພະເຈົ້າຂອງຜູ້ທັງຫຼາຍ. ລູກຂອບຄຸນພະອົງສຳລັບໃນເຊົ້າວັນນີ້ ທີ່ພະເຈົ້າໄດ້ຊົງເມດຕາຊີວິດຂອງຜູ້ຫຼາຍທຸກໆຄົນ ໃຫ້ໄດ້ນັ່ງຢູ່ທີ່ນີ້. ລູກຮູ້ວ່າມັນບໍ່ແມ່ນຄວາມບັງເອີນ ແຕ່ມັນເປັນພະປະສົງຂອງພະເຈົ້າ ທີ່ນຳຜູ້ທັງຫຼາຍໄດ້ນັ່ງຢູ່ທີ່ນີ້ ແລະ ໄດ້ຟັງພະຄຳຂອງພະອົງໃນວັນນີ້. ພະບິດາເຈົ້າຂ້າ, ຂໍພະຄຳຂອງພະເຈົ້າໃນເຊົ້າວັນນີ້ ຈະບໍ່ເປັນມິດພືດທີ່ໄຮ້ຄ່າ, ແຕ່ເປັນມິດພືດທີ່ຕົກລົງໄປໃນໃຈຂອງຜູ້ທັງຫຼາຍ ແລະ ເກີດຜົນຢ່າງມາກມາຍ. ຂໍໃຫ້ຜູ້ທັງຫຼາຍໄດ້ເປັນດິນທີ່ຕຽມພ້ອມທີ່ຈະເກີດຜົນເພື່ອພະນາມຂອງພະເຈົ້າ, ເພື່ອຈະເປັນພະພອນໃຫ້ກັບຜູ້ຄົນອີກມາກມາຍ ທີ່ຕ້ອງການຄວາມຫວັງ, ທີ່ຕ້ອງການກຳລັງໃຈ ເມື່ອເຂົາເອງພົບກັບຄວາມທຸກຍາກລຳບາກນັ້ນ. ພະບິດາເຈົ້າຂ້າ, ຂໍພະຄຳຂອງພະເຈົ້າໃນເຊົ້າວັນນີ້ ທີ່ຈະຊູໃຈພີ່ນ້ອງທັງຫຼາຍທີ່ແຕ່ລະຄົນທີ່ຢູ່ໃນທີ່ນີ້. ພະບິດາເຈົ້າຂ້າ, ລູກຂອບພະຄຸນພະອົງ, ຂໍຝາກພະຄຳຂອງພະເຈົ້າໃນເວລາຕໍ່ໄປນີ້ ໃຫ້ພະອົງຊົງນຳ. ຂໍພະກຽດທັງສິ້ນນີ້ເປັນຂອງພະເຈົ້າສືບໆໄປເປັນນິດ ໃນພະນາມພະເຢຊູຄຣິດ. ອາເມນ. ດັ່ງນັ້ນ ຄວາມຍາກລຳບາກທີ່ຂ້ານ້ອຍເອງຢາກຈະເວົ້າເຖິງນີ້ ພີ່ນ້ອງ ມີຢູ່ສີ່ຢ່າງ. ໃນເມື່ອເຮົາປະເຊີນກັບຄວາມຍາກລຳບາກ ມັນຊິເກີດສີ່ຢ່າງໃນຊີວິດຂອງເຮົາ. ຢ່າງທີໜຶ່ງ ເມື່ອເຮົາພົບກັບຄວາມຍາກລຳບາກ ມັນຊິເກີດການຍືດຫຍຸ່ນໃນຊີວິດຂອງເຮົາ. ຄວາມຍາກລຳບາກເຮັດໃຫ້ເກີດການຍືດຫຍຸ່ນໃນການແກ້ໄຂບັນຫາ. ດັ່ງນັ້ນ ຄວາມຍາກລຳບາກຊ່ວຍເສີມສ້າງຄວາມສາມາດໃຫ້ກັບຊີວິດຂອງເຮົາ. ດັ່ງນັ້ນ ຖ້າເຮົາເອງບໍ່ພົບກັບຄວາມທຸກຍາກລຳບາກ, ບໍ່ມີຄວາມທຸກຍາກລຳບາກ ພີ່ນ້ອງ, ເພາະວ່າຄວາມຍາກລຳບາກນັ້ນສາມາດຊ່ວຍເສີມສ້າງໃຫ້ເຮົາທັງຫຼາຍນີ້ນະ ມີຄວາມສາມາດມາກຂຶ້ນ. ບາງຄົນບໍ່ມີຄວາມສາມາດ ແມ່ນບໍ່? ແຕ່ພໍພົບຄວາມທຸກຍາກລຳບາກ ພີ່ນ້ອງ ໄດ້ຮຽນຮູ້ອີ່ຫຍັງຫຼາຍໆຢ່າງ ແມ່ນບໍ່? ດັ່ງນັ້ນ ເວລາເຮົາພົບຄວາມທຸກຍາກລຳບາກ ເຮັດໃຫ້ ຫຼາຍໆຄົນເກີດຄວາມສາມາດ ແລະ ຍັງບໍ່ພໍເທົ່ານັ້ນ ຍັງບໍ່ພໍທີ່ຈະສ້າງຄວາມສາມາດໃຫ້ເຮົາເທົ່ານັ້ນ, ແຕ່ໃຫ້ເຮົາຈັດການສະຖານທີ່ທີ່ຊັບຊ້ອນໄດ້ຫຼາຍຂຶ້ນໃນຊີວິດຂອງເຮົາ. ສະຖານະການຫຼາຍໆຢ່າງທີ່ເຮົາບໍ່ສາມາດທີ່ຈະແກ້ໄຂບັນຫາໄດ້ ຫຼືວ່າສິ່ງຕ່າງໆທີ່ມັນຊັບຊ້ອນ, ເຮົາສາມາດແກ້ໄຂບັນຫາເຫຼົ່ານັ້ນໄດ້. ເພາະຫຍັງ? ເພາະຜ່ານທາງຄວາມທຸກຍາກລຳບາກນີ້. ດັ່ງນັ້ນ ການຮຽນຮູ້ຈາກຄວາມລົ້ມເຫຼວ ພີ່ນ້ອງ ຊ່ວຍຍືດຫຍຸ່ນໃນການແກ້ໄຂບັນຫາ ແລະ ການປັບຕົວໃນສະຖານະການຕ່າງໆເຫຼົ່ານັ້ນໃຫ້ດີຂຶ້ນ. ດັ່ງນັ້ນ ເວລາເຮົາພົບຄວາມທຸກຍາກລຳບາກ ເຮັດໃຫ້ເຮົາຄິດໃນການທີ່ເຮົາຈະແກ້ໄຂບັນຫາ ວ່າບັນຫາເຫຼົ່ານັ້ນເຮົາຈະແກ້ໄຂຢ່າງໃດ ແລະ ຍັງບໍ່ພໍເທົ່ານັ້ນ ເຮົາສາມາດທີ່ຈະປັບຕົວເຂົ້າກັບສະຖານະການທີ່ເຮົາປະເຊີນໃນຄວາມຍາກລຳບາກນັ້ນເນາະ. ດັ່ງນັ້ນ ມັນເຮັດໃຫ້ເຮົາເກີດການປັບຕົວໃນການຍືດຫຍຸ່ນເຂົ້າກັບສະຖານະການນັ້ນໆ. ດັ່ງນັ້ນແລ້ວ ການຍືດຫຍຸ່ນໃນທີ່ນີ້ ຂ້ານ້ອຍບໍ່ໄດ້ເວົ້າເຖິງຄວາມຜິດ ແຕ່ໝາຍເຖິງຄວາມຖືກຕ້ອງເນາະ ໃນການໃຫ້ອະໄພ. ດັ່ງນັ້ນ ໝາຍຄວາມວ່າເຮົາເອງຕ້ອງເຂົ້າໃຈໃນຄວາມຍາກລຳບາກ ໃນສິ່ງທີ່ເຂົາປະເຊີນຢູ່ເນາະ. ດັ່ງນັ້ນ ໃນພາສາພະຄຳພີທີ່ເວົ້າເຖິງເນາະພີ່ນ້ອງ ໃນມັດທາຍບົດທີ 7 ຂໍ້ທີ 12 ໄດ້ຊົງກ່າວດັ່ງນີ້ວ່າ ເຈົ້າຢາກໃຫ້ຄົນອື່ນເຮັດຕໍ່ເຈົ້າຢ່າງໃດ ກໍຈົ່ງເຮັດຕໍ່ເພິ່ນຢ່າງນັ້ນເໝືອນກັນ. ອັນນີ້ແມ່ນກົດບັນຍັດ ແລະ ຂໍ້ຄຳສັ່ງຂອງຜູ້ທຳນວາຍທີ່ບັນທຶກໄວ້. ໃນພະຄຳຂອງພະເຈົ້າໃນຕອນນີ້ ໄດ້ໃຫ້ມາດຕະຖານໃນລະດັບທົ່ວໆໄປ. ລະດັບແບບໃດ? ພະຄຳພີບອກວ່າ ເຈົ້າຢາກໃຫ້ຄົນອື່ນເຮັດຕໍ່ເຈົ້າຢ່າງໃດ ກໍຈົ່ງເຮັດຕໍ່ຄົນອື່ນເນາະ ຕໍ່ເພິ່ນຢ່າງນັ້ນ. ຄຳຖາມກໍຄືວ່າ ເຮົາແຕ່ລະຄົນໃນທີ່ນີ້ ເຮົາຢາກໃຫ້ຄົນອື່ນເຮັດຢ່າງໃດກັບເຮົາ? ອັນນີ້ເປັນຄຳຖາມຢູ່ໃນໃຈຂອງເຮົາ. ເຮົາຢາກໃຫ້ຄົນອື່ນເຮັດຢ່າງໃດຕໍ່ເຮົາ? ຖ້າເຮົາຢາກໃຫ້ຄົນອື່ນຮັກເຮົາ, ຖ້າເຮົາຢາກໃຫ້ຄົນອື່ນເຫັນອົກເຫັນໃຈເຮົາ, ຖ້າຢາກໃຫ້ຄົນອື່ນເຄົາລົບເຮົາ, ພະຄຳພີບອກວ່າ ຈົ່ງເຮັດຢ່າງນັ້ນແກ່ຄົນອື່ນເນາະ. ຖ້າເຮົາບໍ່ເຮັດຢ່າງນີ້ ພີ່ນ້ອງ, ເຮົາກໍບໍ່ຕ່າງຫຍັງກັບຄົນທົ່ວໆໄປ, ເພາະອັນນີ້ເປັນລະດັບມາດຕະຖານຂອງພື້ນຖານໃນສິ່ງທີ່ຜູ້ທຳນວາຍ ຫຼືວ່າບັນຍັດຂອງພະເຈົ້າໃຫ້ໄວ້ ເປັນການປະຕິບັດທົ່ວໆໄປ. ເພາະຫຍັງ? ເພາະວ່າຖ້າເຮົາຢາກໃຫ້ຄົນອື່ນເຮັດກັບເຮົາຢ່າງໃດ, ຖ້າເຮົາດ່າຄົນອື່ນ, ຖ້າເຮົາກຽດຄົນອື່ນ, ຖ້າເຮົາຮ້າຍຄົນອື່ນ, ນັ້ນໝາຍຄວາມວ່າເຮົາກຳລັງຫວ່ານມິດພືດທີ່ບໍ່ດີເຂົ້າຢູ່ສູ່ໃນຫົວໃຈຂອງເຂົາ. ແລະ ຄົນອື່ນເຂົາກໍຊິເຮັດກັບເຮົາແບບນັ້ນແຫຼະ. ເພາະຫຍັງ? ເພາະເຮົາກຳລັງຫວ່ານສິ່ງເຫຼົ່ານັ້ນເຂົ້າໄປໃນຫົວໃຈຂອງຄົນອື່ນ. ດັ່ງນັ້ນ ພີ່ນ້ອງ, ພະຄຳພີຈຶ່ງບອກວ່າ ເຮົາຫວ່ານສິ່ງໃດ ເຮົາກໍຈະເກັບກ່ຽວສິ່ງນັ້ນ. ແຕ່ວ່າມາດຕະຖານທີ່ພະເຢຊູໄດ້ສອນ ແລະ ກະເວົ້າເຖິງ, ພະເຢຊູບໍ່ໄດ້ສອນບອກວ່າໃຫ້ເຮົາເຮັດຕໍ່ຄົນອື່ນ ແລະ ໃຫ້ຄົນອື່ນເຮັດຕໍ່ເຮົາ. ແຕ່ພະເຢຊູສອນບອກວ່າແນວໃດ? ໃຫ້ເຮົາເຮັດຕໍ່ຄົນອື່ນເໝືອນດັ່ງທີ່ພະເຈົ້າໄດ້ຊົງເຮັດຕໍ່ເຮົາ. ອັນນີ້ຄືມາດຕະຖານທີ່ພະເຢຊູເວົ້າເຖິງເນາະ. ດັ່ງນັ້ນ ເຮົາຢາກໃຫ້ຄົນອື່ນເຮັດຕໍ່ເຮົາຢ່າງໃດ? ອັນນີ້ເປັນສິ່ງທີ່ເຮົາຈະຕ້ອງເລີ່ມຕົ້ນໃນການຫວ່ານອອກໄປ. ບໍ່ວ່າຈະເປັນການເວົ້າ, ບໍ່ວ່າຈະເປັນການກະທຳ, ບໍ່ວ່າຈະເປັນການດຳເນີນຊີວິດ, ມັນມີຜົນຕໍ່ຄົນລອບຂ້າງທີ່ເຂົາຈະເຮັດຕໍ່ເຮົາ. ດັ່ງນັ້ນ ພີ່ນ້ອງ, ໃຫ້ເຮົາຄິດທົບທວນດີໆໃນການດຳເນີນຊີວິດຂອງເຮົາເນາະ. ໃຫ້ເຮົາເຮັດຕໍ່ຄົນອື່ນເໝືອນຢ່າງທີ່ພະເຈົ້າເຮັດກັບເຮົາ. ຖ້າເຮົາມີຄວາມຮັກ, ເຮົາກໍມອບຄວາມຮັກເໝືອນຢ່າງທີ່ພະເຈົ້າມອບຄວາມຮັກໃຫ້ກັບເຮົາ. ບໍ່ແມ່ນວ່າເຮົາຮັກເພາະຄົນອື່ນຮັກເຮົາເທົ່ານັ້ນເນາະ. ດັ່ງນັ້ນແລ້ວ ພີ່ນ້ອງ, ຄວາມຍືດຫຍຸ່ນເນາະ ເປັນຄຸນສົມບັດໃນການທີ່ເຮົາປະເຊີນໜ້າກັບຄວາມຍາກລຳບາກ. ດັ່ງນັ້ນ ຖ້າເຮົາມີຄວາມຍືດຫຍຸ່ນເນາະ, ເວລາເຮົາປະເຊີນໜ້າກັບຄວາມຍາກລຳບາກ, ມັນຈະມີຄວາມທ້າທາຍມາກມາຍໃນຊີວິດຂອງເຮົາ. ມັນໝາຍເຖິງຄວາມຫຍັງ? ມັນໝາຍເຖິງຄວາມສາມາດໃນການປັບຕົວຂອງເຮົາໃນຄວາມຍືດຫຍຸ່ນນັ້ນ, ເວລາເຮົາພົບກັບຄວາມທຸກຍາກລຳບາກ ແລະ ຟື້ນຕົວຈາກສະຖານະການເນາະ ຢ່າງທີ່ເຮົາບໍ່ຄາດຄິດໄດ້. ເວລາເຮົາປະເຊີນກັບຄວາມຍາກລຳບາກ ພີ່ນ້ອງ, ເຮົາສາມາດທີ່ຈະປັບຕົວເນາະ ແລະ ຟື້ນຈາກສະຖານະການທີ່ເຮົາບໍ່ສາມາດທີ່ສິ່ງນັ້ນຈະປ່ຽນແປງໄດ້, ແຕ່ມັນສາມາດປ່ຽນແປງໄດ້ເນາະ ແລະ ສາມາດຮັບມືກັບມັນໄດ້. ຍັງບໍ່ພໍເທົ່ານັ້ນ, ຄວາມຍືດຫຍຸ່ນ ພີ່ນ້ອງ, ສາມາດຊ່ວຍຮັບມືກັບຄວາມຄຽດໃນຊີວິດຂອງເຮົາດ້ວຍເນາະ ແລະ ຍັງບໍ່ພໍ ເຮັດໃຫ້ຄວາມບໍ່ແນ່ນອນນັ້ນດີຂຶ້ນເລື້ອຍໆເນາະ. ດັ່ງນັ້ນແຫຼະພີ່ນ້ອງ ເວລາເຮົາປະເຊີນກັບຄວາມທຸກຍາກລຳບາກ ຖ້າຊີວິດຂອງເຮົາມີຄວາມຍືດຫຍຸ່ນ ປັບກັບສະຖານະການນັ້ນໄດ້ດີຂຶ້ນເນາະ ມັນຊິເຮັດໃຫ້ເຮົາ ຄວາມຄຽດຂອງເຮົາຄ່ອຍຜ່ອນຄາຍລົງ ແລະ ເຮົາຢູ່ໃນສະຖານະການນັ້ນໄດ້ດີຂຶ້ນ ແລະ ຍັງບໍ່ພໍເທົ່ານັ້ນ ຍັງຊ່ວຍໃຫ້ເຮົາຮຽນຮູ້ໃນການເຕີບໂຕໃນສະຖານະການຕ່າງໆເຫຼົ່ານັ້ນໄດ້. ດັ່ງນັ້ນ ຄວາມຍາກລຳບາກນີ້ພີ່ນ້ອງ ເຮັດໃຫ້ເຮົານັ້ນສາມາດທີ່ຈະປັບໂຕ ຫຼືວ່າພະຍາຍາມທີ່ຈະຢູ່ໃນສະຖານະການນັ້ນ ຕ່າງໆນັ້ນໄດ້ດີຂຶ້ນ ຖ້າເຮົາມີຄວາມຍືດຫຍຸ່ນໃນຊີວິດຂອງເຮົາເນາະ. ດັ່ງນັ້ນແຫຼະພີ່ນ້ອງ ຂ້ານ້ອຍເອງບໍ່ຮູ້ຈິງໆວ່າຄວາມຍາກລຳບາກຂອງເຮົານັ້ນຄືອີ່ຫຍັງເນາະ. ບາງຄັ້ງຄວາມຍາກລຳບາກນີ້ນະພີ່ນ້ອງ ເຮັດໃຫ້ເຮົາເອງລົ້ມລົງໃນຄວາມບາບ ແມ່ນບໍ່? ຫຼາຍຄົນເປັນຫຍັງຕ້ອງລັກຂອງຄົນອື່ນ? ເພາະຄວາມຍາກລຳບາກເດ້. ບາງຄົນຈະຕ້ອງຕັດສິນໃຈເຮັດຢ່າງນັ້ນຢ່າງນີ້ ໃນສິ່ງທີ່ມັນບໍ່ຖືກຕ້ອງ. ເພາະຫຍັງ? ເພາະຄວາມຍາກລຳບາກເນາະ ເຮັດໃຫ້ເຂົາເອງຕ້ອງຕັດສິນໃຈ. ບາງຄົນຫ່າງເຫີນຈາກທາງຂອງພະເຈົ້າ. ເພາະຫຍັງ? ເພາະວ່າຄອບຄົວ ແມ່ນບໍ່? ຕ້ອງການທີ່ຈະຊັບພອດ ເຂົາເອງຕ້ອງຈາກຖິ່ນຖານບ້ານເກີດເມືອງນອນ ຈາກທ້ອງຖິ່ນທີ່ຕົວເອງຢູ່ ໄປຢູ່ຖິ່ນອື່ນ ເພື່ອຫຍັງ? ເພື່ອທີ່ຈະຊອກມາຫາເງິນໃຫ້ກັບຄອບຄົວ. ດັ່ງນັ້ນແລ້ວພີ່ນ້ອງ ຂ້ານ້ອຍເອງບໍ່ຮູ້ຈິງໆວ່າຄວາມຍາກລຳບາກນັ້ນຄືຫຍັງ, ແຕ່ວ່າທີ່ແນ່ໆຄືວ່າບາງຄັ້ງຄວາມຍາກລຳບາກນັ້ນເຮັດໃຫ້ຫຼາຍໆຄົນນັ້ນລົ້ມລົງໃນຄວາມບາບເນາະ, ແຕ່ບໍ່ໄດ້ໝາຍຄວາມວ່າທຸກຄົນເນາະ. ດັ່ງນັ້ນ ເມື່ອເຮົາພົບຄວາມຍາກລຳບາກເນາະພີ່ນ້ອງ, ເມື່ອເຮົາລົ້ມລົງໃນຄວາມບາບ ມີຢູ່ສອງສິ່ງທີ່ຈະເກີດຂຶ້ນໃນຊີວິດຂອງເຮົາເນາະ. ຢ່າງທີໜຶ່ງ ເຮົາບໍ່ຮູ້ວ່າຄົນຄົນນັ້ນພະຍາຍາມຂະໜາດໃດທີ່ຈະບໍ່ລົ້ມລົງໃນຄວາມບາບ. ອັນນີ້ຄືສິ່ງທີ່ເຮົາບໍ່ຮູ້. ເວລາຄົນຄົນໜຶ່ງລົ້ມລົງໃນຄວາມບາບ ເຮົາບໍ່ຮູ້ວ່າຊີວິດຂອງເຂົາເຈີອີ່ຫຍັງແດ່, ເຮົາບໍ່ຮູ້ວ່າຊີວິດຂອງເຂົານັ້ນໄດ້ຕໍ່ສູ້ຈິງໆຫຼືບໍ່ ເພື່ອທີ່ຈະໃຫ້ຕົວເອງນັ້ນບໍ່ລົ້ມລົງໃນຄວາມບາບ. ອັນນີ້ຄືເຮົາບໍ່ຮູ້ວ່າຄົນຄົນນັ້ນເຂົາພະຍາຍາມແລ້ວພະຍາຍາມອີກ, ເຂົາສູ້ແລ້ວສູ້ອີກຈິງໆຫຼືບໍ່ເນາະ. ດັ່ງນັ້ນແຫຼະພີ່ນ້ອງ, ຢ່າງທີສອງ ເຮົາບໍ່ຮູ້ວ່າອຳນາດ ຫຼື ສິ່ງທີ່ໂຈມຕີເຂົານັ້ນມີພະລັງຂະໜາດໃດທີ່ຢູ່ເບື້ອງຫຼັງຂອງເຂົາ ແລະ ເຮົາບໍ່ຮູ້ວ່າເຮົາຈະຕ້ອງເຮັດແນວໃດ ຖ້າເຮົາປະເຊີນກັບສະຖານະການນັ້ນເໝືອນກັນກັບເຂົາ. ດັ່ງນັ້ນເຊັ່ນດຽວກັນພີ່ນ້ອງ, ອັນນີ້ຄືສິ່ງທີ່ເຮົາບໍ່ຮູ້. ເວລາຄົນຄົນໜຶ່ງປະເຊີນກັບຄວາມທຸກຍາກລຳບາກ, ເວລາຄົນຄົນໜຶ່ງລົ້ມລົງໃນຄວາມຍາກລຳບາກ, ອັນນີ້ເຮົາບໍ່ຮູ້ວ່າສິ່ງເຫຼົ່ານີ້ເຂົາໄດ້ຕັ້ງໃຈທີ່ຈະປະເຊີນກັບມັນຫຼືບໍ່ເນາະ, ເຂົາໄດ້ຕໍ່ສູ້ກັບມັນຫຼືບໍ່, ເຮັດທຸກສິ່ງທຸກຢ່າງເພື່ອມັນຫຼືບໍ່, ເພື່ອຈະບໍ່ລົ້ມລົງໃນຄວາມບາບນີ້ເນາະ. ດັ່ງນັ້ນແຫຼະພີ່ນ້ອງ, ຄວາມຍາກລຳບາກນີ້ເຮັດໃຫ້ຊີວິດຂອງເຮົານັ້ນມີການຍືດຫຍຸ່ນໃນຊີວິດເນາະ. ຢ່າງທີສອງ, ຄວາມຍາກລຳບາກນີ້ເຮັດໃຫ້ເຮົາເຕີບໂຕໃນການເປັນຜູ້ໃຫຍ່ເນາະ. ດັ່ງນັ້ນ ຄວາມຍາກລຳບາກຊ່ວຍເສີມສ້າງເຮົາເນາະ, ຊ່ວຍເສີມສ້າງການເຕີບໂຕຂອງເຮົາ. ການຮຽນຮູ້ຈາກຄວາມລົ້ມເຫຼວເຮັດໃຫ້ເຮົາເປັນຄົນທີ່ດີຂຶ້ນ. ຄວາມຍາກລຳບາກຍັງບໍ່ພໍທີ່ຈະໃຫ້ເຮົາເຕີບໂຕເທົ່ານັ້ນ, ແຕ່ຍັງຊ່ວຍສົ່ງເສີມທາງດ້ານສະຕິປັນຍາໃຫ້ກັບເຮົາ. ບາງຄັ້ງຄວາມຍາກລຳບາກເກີດຂຶ້ນພີ່ນ້ອງ, ເຮົາຄິດອີ່ຫຍັງບໍ່ອອກແມ່ນບໍ່? ບາງຄັ້ງເຮົາຄິດອີ່ຫຍັງບໍ່ອອກເລີຍໃນຊີວິດຂອງເຮົາ. ບາງຄັ້ງເຮົາປະເຊີນກັບຄວາມທຸກຍາກລຳບາກ, ບາງຄັ້ງເຮົາພົບກັບຄວາມຍາກລຳບາກ, ປັນຍາເກີດຂຶ້ນທັນທີເນາະ. ມີເພງເພງໜຶ່ງທີ່ກ່າວໄວ້ ແມ່ນຈຳບໍ່ໄດ້, ມັນເປັນລຸ້ນເກົ່າໆແຮງເນາະ, ບອກວ່າບັນຫາຈະເກີດ, ເມື່ອບັນຫາເກີດ ເຮົາມີປັນຍາ, ເຮົາຮູ້ຈັກທາງແກ້ໄຂ, ເຮົາຮູ້ຈັກວິທີທີ່ຈະປະເຊີນກັບມັນໄດ້ແນວໃດ, ເຮົາຮູ້ວິທີທີ່ຈະແກ້ໄຂກັບມັນແນວໃດ, ເຮົາຮູ້ວິທີທີ່ຈະຕໍ່ສູ້ກັບມັນໄດ້ແນວໃດ. ສິ່ງເຫຼົ່ານີ້ມາຈາກໃສ? ມາຈາກປັນຍາ. ດັ່ງນັ້ນ ຄວາມຍາກລຳບາກ, ການເປັນຜູ້ໃຫຍ່ນີ້ເນາະພີ່ນ້ອງ, ຄວາມຍາກລຳບາກນີ້ໄດ້ຊ່ວຍສົ່ງເສີມປັນຍາໃຫ້ກັບເຮົາ ແລະ ຍັງບໍ່ພໍເທົ່ານັ້ນ, ສ້າງຄວາມກ້າຫານໃຫ້ກັບເຮົາດ້ວຍ. ດັ່ງນັ້ນ ພີ່ນ້ອງ, ມີຫຼາຍຄົນມີຄວາມກ້າຫານຜ່ານທາງຄວາມຍາກລຳບາກ. ບາງຄົນບໍ່ກ້າທີ່ຈະເຮັດອີ່ຫຍັງສັກຢ່າງໃນຊີວິດແມ່ນບໍ່? ພໍເຈີຄວາມຍາກລຳບາກ ມັນບໍ່ມີທາງເລືອກ, ສຸດທ້າຍແລ້ວກໍຕ້ອງກ້າທີ່ຈະເຮັດ. ດັ່ງນັ້ນ ອັນນີ້ຂ້ານ້ອຍໄດ້ເວົ້າໃຫ້ພີ່ນ້ອງເຫັນວ່າຄວາມຍາກລຳບາກມັນຊ່ວຍອີ່ຫຍັງໃນຊີວິດຂອງເຮົາໄດ້ບ້າງ ເວລາເຮົາປະເຊີນກັບມັນ. ດັ່ງນັ້ນພີ່ນ້ອງ, ການເຕີບໂຕເປັນຜູ້ໃຫຍ່ ເປັນຂະບວນການຂອງການເກີດຂຶ້ນຢູ່ໃນຊີວິດຂອງເຮົາທຸກໆຄົນ. ໃນທີ່ນີ້ບໍ່ມີຜູ້ໃດ ຈະບໍ່ຜ່ານຂະບວນການນີ້. ແມ້ແຕ່ວ່າເປັນຜູ້ນ້ອຍ, ມື້ໜຶ່ງເຂົາກໍຈະເຕີບໂຕເປັນຜູ້ໃຫຍ່ ແລະ ເປັນອະນຸຊົນໃນຊ່ວງໄວໜຸ່ມເນາະ. ດັ່ງນັ້ນ, ຊີວິດຂອງມະນຸດທຸກຄົນຈະເຂົ້າສູ່ຂະບວນການນີ້ໃນການເຕີບໂຕເປັນຜູ້ໃຫຍ່ເນາະ. ໃນເມື່ອການເຕີບໂຕເປັນຜູ້ໃຫຍ່ ຢ່າງທີໜຶ່ງກໍຄືເຕີບໂຕທາງດ້ານຝ່າຍຮ່າງກາຍ ແມ່ນບໍ່? ຈາກເດັກນ້ອຍກໍເຕີບໂຕເປັນຜູ້ໃຫຍ່. ຈາກຝ່າຍຮ່າງກາຍແລ້ວ ເຕີບໂຕທາງດ້ານຝ່າຍສະຕິປັນຍາ. ໃນເມື່ອເຮົາໃຫຍ່ຂຶ້ນ ແນ່ນອນພີ່ນ້ອງ ເຮົາເອງຕ້ອງ ສະຕິປັນຍາຂອງເຮົາກໍຕ້ອງເລີ່ມປ່ຽນເນາະ ມີຄວາມຄິດມາກຂຶ້ນ. ດັ່ງນັ້ນແລ້ວ ການເຕີບໂຕເປັນຜູ້ໃຫຍ່ ພີ່ນ້ອງ ບໍ່ພຽງແຕ່ຝ່າຍຮ່າງກາຍ ແຕ່ຍັງກ່ຽວຂ້ອງກັບການຮຽນຮູ້ ປະສົບການ ແລະ ພັດທະນາທາງສະຕິປັນຍາເນາະ ແລະ ສະຕິປັນຍານີ້ມາຈາກໃສ? ດັ່ງນັ້ນແລ້ວພີ່ນ້ອງ ໃນເມື່ອເຮົາເຕີບໂຕໃນການເປັນຜູ້ໃຫຍ່ທາງດ້ານຝ່າຍຮ່າງກາຍ ແລະ ຕ້ອງເຕີບໂຕທາງດ້ານຝ່າຍຈິດ ຝ່າຍສະຕິປັນຍາດ້ວຍເນາະ ເຮົາສາມາດທີ່ຈະຮຽນຮູ້ເອົາປະສົບການຕ່າງໆ ໃນຊີວິດລອບໆຂ້າງໄດ້ ຫຼືວ່າຮຽນຮູ້ຈາກຄົນທີ່ມີຄວາມຮູ້ເນາະ. ດັ່ງນັ້ນ ຍັງບໍ່ພໍເນາະ ສະຕິປັນຍານີ້ ເຮົາເອງຕ້ອງພັດທະນາເນາະ ທາງດ້ານສະຕິປັນຍາຂອງເຮົາ ໃນເມື່ອເຮົາເຕີບໂຕໃນການເປັນຜູ້ໃຫຍ່ ເຮົາຊິຢູ່ແຕ່ແບບເກົ່າບໍ່ໄດ້ເດ້ພີ່ນ້ອງ. ເຮົາຕ້ອງພັດທະນາເນາະ ທາງດ້ານສະຕິປັນຍາຂອງເຮົາ ແລະ ສະຕິປັນຍານີ້ມາຈາກໃສເນາະ? ໃນພະຄຳສຸພາສິດໄດ້ກ່າວໄວ້ ແຕ່ເນື້ອຫາໃນສິ່ງທີ່ຢາກຈະເວົ້າຄືນັ້ນກໍຄື ທາງດ້ານສະຕິປັນຍາ. ໃນພະຄຳຂອງພະເຈົ້າວ່າ ຜູ້ໃດຢຳເກງພະເຈົ້າ ເປັນບໍ່ເກີດຂອງປັນຍາ ແລະ ຜູ້ໃດທີ່ບໍ່ສຶກສາຮຽນຮູ້ ຄົນນັ້ນກໍຈະເປັນຄົນທີ່ໂງ່ເຂົາເນາະ ຫຼືວ່າເປັນຄົນທີ່ໂງ່ເນາະ. ອັນນີ້ພະຄຳພີບອກໄວ້. ດັ່ງນັ້ນແຫຼະພີ່ນ້ອງ ສະຕິປັນຍານີ້ມາຈາກໃສ? ສະຕິປັນຍານີ້ມາຈາກພະເຈົ້າ. ເມື່ອໃດກໍຕາມພີ່ນ້ອງ ຖ້າເຮົາບໍ່ສະແຫວງຫາພະເຈົ້າ ເຮົາເອງຈະຂາດສະຕິປັນຍາ. ຄວາມຮູ້ມີໄດ້ບໍ່? ມີໄດ້, ເຮົາສາມາດສຶກສາຮຽນຮູ້ໄດ້ເນາະ. ແຕ່ຖ້າເຮົາບໍ່ມີປັນຍາ ພີ່ນ້ອງ, ຄວາມຮູ້ທີ່ເຮົາມີນັ້ນ ເຮົາຊິເຮັດໃຫ້ມັນເກີດປະໂຫຍດກໍໄດ້ຍາກ. ບາງທີເຮົາໃຊ້ຄວາມຮູ້ໄປໃນທາງທີ່ບໍ່ຖືກຕ້ອງເນາະ, ແຕ່ຖ້າເຮົາມີປັນຍາ ເຮົາອາດຈະຄິດລອບຄອບໃນຄວາມຮູ້ທີ່ເຮົາມີນັ້ນເນາະ. ດັ່ງນັ້ນແຫຼະພີ່ນ້ອງ ການເຕີບໂຕເປັນຜູ້ໃຫຍ່ ມັນບໍ່ພຽງແຄ່ດ້ານສະຕິປັນຍາເທົ່ານັ້ນ, ແຕ່ມັນລວມເຖິງດ້ານອາລົມ ແລະ ຄວາມສຳພັນ. ການເຕີບໂຕເປັນຜູ້ໃຫຍ່ ມັນກ່ຽວຂ້ອງກັບການພັດທະນາທາງດ້ານອາລົມຂອງເຮົາ. ຕອນທີ່ເຮົາເປັນເດັກນ້ອຍ ແມ່ນບໍ່? ອາລົມຂອງເຮົາກໍເປັນອີກແບບໜຶ່ງ, ແຕ່ພໍເຮົາເຕີບໂຕເປັນຜູ້ໃຫຍ່ ອາລົມເລີ່ມປ່ຽນໄປໄດ໋ ແມ່ນບໍ່? ໃນໄວໜຸ່ມສາວ ອາລົມກໍເລີ່ມປ່ຽນໄປ. ຕອນເປັນເດັກນ້ອຍ ພໍ່ແມ່ໃຊ້ຫຍັງນີ້ກໍງ່າຍຂຶ້ນ ແມ່ນບໍ່? ພໍໃຫຍ່ຂຶ້ນໄປແລ້ວ ຢາກເອົາກໍເອົາເອງ ໃຫຍ່ແລ້ວ ບາງຄົນກໍ ແມ່ນບໍ່? ດັ່ງນັ້ນ ພີ່ນ້ອງ ເວລາທີ່ເຮົາເຕີບໂຕເປັນຜູ້ໃຫຍ່ ແນ່ນອນພີ່ນ້ອງ ທາງດ້ານອາລົມ ຄວາມສຳພັນຂອງເຮົາເນາະ ມັນຊິຕ່າງໄປເນາະ. ດັ່ງນັ້ນ ຄວາມສຳພັນຂອງເຮົາຕ້ອງມີຄວາມສຳພັນທີ່ດີກັບຜູ້ອື່ນເນາະ. ສິ່ງເຫຼົ່ານີ້ກຳລັງບົ່ງບອກວ່າເຮົາກຳລັງເປັນຜູ້ໃຫຍ່ທາງດ້ານຝ່າຍຮ່າງກາຍ ແລະ ຍັງບໍ່ພໍ ການເຕີບໂຕເປັນຜູ້ໃຫຍ່ນີ້ມີຄວາມຮັບຜິດຊອບເນາະ. ດັ່ງນັ້ນ ຖ້າເຮົາໃຫຍ່ຂຶ້ນ ພີ່ນ້ອງ ການເຕີບໂຕເປັນຜູ້ໃຫຍ່ນີ້ພ້ອມກັບຄວາມຮັບຜິດຊອບ. ຮັບຜິດຊອບຕໍ່ສິ່ງໃດ? ຢ່າງແລກກໍຄືຮັບຜິດຊອບຕໍ່ຕົວເອງ. ໃນເມື່ອເຮົາເປັນຜູ້ໃຫຍ່ມາກຂຶ້ນ ເຮົາຊິມີຄວາມຮັບຜິດຊອບ. ການຮັບຜິດຊອບນີ້ເລີ່ມຕົ້ນຈາກການຮັບຜິດຊອບຕົວເອງ. ຖ້າເຮົາຮັບຜິດຊອບຕົວເອງບໍ່ໄດ້ ພີ່ນ້ອງ ບົ່ງບອກວ່າເຮົາກໍຍັງເປັນເດັກນ້ອຍຢູ່. ເຮົາບໍ່ທັນໄດ້ເປັນຜູ້ໃຫຍ່ມາກພໍ. ແມ້ວ່າຮ່າງກາຍອາດຈະເປັນຜູ້ໃຫຍ່ ແຕ່ຄວາມຮັບຜິດຊອບຂອງເຮົາຍັງບໍ່ມີເລີຍ. ດັ່ງນັ້ນ ຖ້າເຮົາເຕີບໂຕເປັນຜູ້ໃຫຍ່ ແນ່ນອນເຮົາເອງຕ້ອງມີຄວາມຮັບຜິດຊອບໃນຊີວິດຂອງຕົວເອງ. ຄວາມຮັບຜິດຊອບນີ້ເລີ່ມຕົ້ນຈາກຄວາມຮັບຜິດຊອບຕົວເອງ ແລະ ສັງຄົມ ຫຼືວ່າໝູ່ເພື່ອນ ຫຼືວ່າຄອບຄົວ ຍາດຕິພີ່ນ້ອງ ຄົນລອບຂ້າງ. ດັ່ງນັ້ນ ເຮົາເອງຈະມີຄວາມຮັບຜິດຊອບມາກຂຶ້ນໃນຊີວິດຂອງເຮົາ ບໍ່ວ່າຈະເປັນໃນຄອບຄົວກໍຕາມເນາະ. ຕິໂມທຽວບົດທີ 1 ຂໍ້ທີ 22 ວ່າ ຢ່າໃຫ້ຜູ້ໃດປະໝາດຄວາມໜຸ່ມແໜ້ນຂອງເຮົາ ແມ່ນບໍ່? ແຕ່ເປັນແບບຢ່າງທາງດ້ານຄວາມເຊື່ອ ກິລິຍາວາຈາ ແລະ ຄວາມບໍລິສຸດໃນທຸກໆດ້ານ. ອັນນີ້ຄືອາຈານເປົາໂລໄດ້ຂຽນເຕືອນຕິໂມທຽວ ບອກວ່າ ຢ່າໃຫ້ຜູ້ໃດປະໝາດຄວາມໜຸ່ມແໜ້ນຂອງເຮົາ, ໃຫ້ເຮົາເປັນແບບຢ່າງແກ່ທຸກຄົນເນາະ. ດັ່ງນັ້ນ ອັນນີ້ເປັນສິ່ງທີ່ ໃນການທີ່ເຮົາເຕີບໂຕເປັນຜູ້ໃຫຍ່. ການເຕີບໂຕເປັນຜູ້ໃຫຍ່ນີ້ ເປັນສ່ວນໜຶ່ງຂອງເຮົາທຸກໆຄົນທີ່ຈະຕ້ອງຜ່ານ ແມ່ນບໍ່? ມັນມີຄວາມສຳຄັນທາງດ້ານພັດທະນາທາງດ້ານຮ່າງກາຍ, ຈິດໃຈເນາະ ແລະ ຈິດວິນຍານ ແລະ ມັນຍັງພ້ອມຕໍ່ສັງຄົມທີ່ເຮົາຢູ່ດ້ວຍ. ດັ່ງນັ້ນ ການເຕີບໂຕເປັນຜູ້ໃຫຍ່ນີ້ ພີ່ນ້ອງ ມັນມີຜົນກະທົບຫຼາຍໆດ້ານໃນຊີວິດຂອງເຮົາ ແລະ ຍັງມີປະໂຫຍດຕໍ່ສັງຄົມດ້ວຍເນາະ. ດັ່ງນັ້ນ ຢ່າງທີສາມ ການທີ່ເຮົາປະເຊີນໜ້າກັບຄວາມຍາກລຳບາກນີ້ ເຮັດໃຫ້ເຮົານັ້ນເກີດຄວາມກ້າສ່ຽງເນາະ. ການປະເຊີນໜ້າກັບຄວາມຍາກລຳບາກນີ້ ເຮັດໃຫ້ເຮົານັ້ນກ້າທີ່ຈະສ່ຽງໃນການຕັດສິນໃຈໃນຫຼາຍໆດ້ານໃນຊີວິດຂອງເຮົາ. ຄວາມຍາກລຳບາກຊ່ວຍໃຫ້ເຮົາຕຽມພ້ອມສຳລັບບັນຫາໃນອະນາຄົດເນາະ. ດັ່ງນັ້ນ ເວລາໃດທີ່ເຮົາພົບກັບຄວາມຍາກລຳບາກ ນັ້ນເປັນສິ່ງທີ່ກຳລັງຕຽມພ້ອມໃນອະນາຄົດແນ່ໆ ມັນຕ້ອງເຈີແນ່ໆເນາະ ໃນອະນາຄົດ. ດັ່ງນັ້ນແລ້ວ ຄວາມຍາກລຳບາກນີ້ຊ່ວຍສົ່ງເສີມໃນການກ້າສ່ຽງຂອງເຮົາເນາະ ກ້າທີ່ຈະເຮັດອີ່ຫຍັງບາງສິ່ງບາງຢ່າງ. ດັ່ງນັ້ນ ຖ້າພີ່ນ້ອງເປັນນັກລົງທຶນເນາະ ພີ່ນ້ອງກໍຊິເຂົ້າໃຈວ່າ ເວລາການລົງທຶນນີ້ມັນສ່ຽງໃນບາງຢ່າງ ແມ່ນບໍ່? ແມ້ແຕ່ວ່າຊີວິດຂອງເຮົາເອງກໍເຊັ່ນດຽວກັນ. ບາງຄັ້ງເຮົາຊິລົງທຶນກັບອັນໃດຢ່າງໃດຢ່າງໜຶ່ງໃນຊີວິດຂອງເຮົານີ້ ມັນສ່ຽງເດ້ພີ່ນ້ອງເນາະ. ແມ້ແຕ່ວ່າການລົງທຶນທີ່ຈະມອບຊີວິດໃຫ້ກັບພະເຈົ້າ ເດີນກັບພະເຈົ້ານີ້ ມັນກໍສ່ຽງຄືກັນ. ມັນບໍ່ໄດ້ມີອັນໃດທີ່ມາກາຣັນຕີວ່າຊີວິດຂອງເຈົ້າຊິສະໜຸກສຸກສະບາຍໃນການເດີນກັບພະເຈົ້າ ບໍ່ມີ. ຊີວິດຂອງຂ້ານ້ອຍກໍສ່ຽງຄືກັນເນາະ. ເພາະຫຍັງ? ແຕ່ຢ່າງນ້ອຍໆ ເຮົາກໍມີຄວາມຫວັງໃນພະເຈົ້າ. ແມ້ວ່າເຮົາອາດຈະບໍ່ໄດ້ມີລົດລາງພາຫະນະດີເໝືອນຄົນອື່ນ, ແມ້ວ່າເຮົາອາດຈະບໍ່ໄດ້ມີເງິນມາກມາຍເໝືອນຄົນອື່ນ, ແມ້ວ່າເຮົາຈະບໍ່ໄດ້ມີຊີວິດທີ່ອຸດົມສົມບູນ, ມີຄວາມສຸກເທົ່າກັບຄົນອື່ນເນາະ, ແຕ່ວ່າເຮົາມີສັນຕິສຸກຂອງພະເຈົ້າທີ່ຢູ່ໃນຊີວິດຂອງເຮົາ. ແຕ່ວ່າຊີວິດທຸກໆການດຳເນີນຊີວິດມັນສ່ຽງເດ້ພີ່ນ້ອງ. ເຮົາບໍ່ຮູ້ວ່າເຮົາຈະປະເຊີນອີ່ຫຍັງແດ່ໃນອະນາຄົດ. ແຕ່ສິ່ງທີ່ເຮົາວາງໃຈນັ້ນຄືພະເຈົ້າ. ຖ້າເຮົາມອບຊີວິດກັບພະເຈົ້າ, ເດີນໄປກັບພະເຈົ້າ, ຂໍໃຫ້ພະເຈົ້າທີ່ຈະນຳໜ້າເຮົາຕໍ່ໄປເນາະ. ດັ່ງນັ້ນແຫຼະພີ່ນ້ອງ, ການກ້າສ່ຽງນີ້ເປັນສ່ວນສຳຄັນໃນຊີວິດຂອງເຮົາ. ມັນເປັນການທ້າທາຍສຳລັບຕົວເຮົາເອງ ແລະ ມັນເປັນທາງເລືອກທີ່ຈະຊ່ວຍໃຫ້ເຮົາເຕີບໂຕເນາະ. ບໍ່ວ່າຈະເປັນທາງດ້ານການຮຽນຮູ້, ການປ່ຽນແປງ ແລະ ການຕໍ່ສູ້ໃນຄວາມຢ້ານກົວ. ການກ້າສ່ຽງເປັນການເປີດໂອກາດໃຫ້ເລື່ອງໃໝ່ໆເນາະ ໃນຊີວິດຂອງເຮົາ. ຖ້າເຮົາເອງບໍ່ກ້າສ່ຽງພີ່ນ້ອງ, ເຮົາເອງຍາກທີ່ຈະເປີດໂອກາດໃຫ້ສິ່ງໃໝ່ໆເຂົ້າມາໃນຊີວິດຂອງເຮົາ. ຖ້າເຮົາເອງບໍ່ກ້າທີ່ຈະເດີນກັບພະເຈົ້າຈິງໆ ພີ່ນ້ອງ, ເຮົາເອງກໍຈະບໍ່ເຫັນປະສົບການທີ່ຍິ່ງໃຫຍ່ທີ່ພະເຈົ້າຈະທຳງານໃນຊີວິດຂອງເຮົາ. ດັ່ງນັ້ນ ເວລາຂ້ານ້ອຍເວົ້າພະຄຳຂອງພະເຈົ້າ ພີ່ນ້ອງ, ເຮົາເວົ້າໄດ້ຢ່າງເຕັມກຳລັງ. ເພາະຫຍັງ? ເພາະວ່າເຮົາເດີນກັບພະເຈົ້າ, ເຮົາມີປະສົບການກັບພະເຈົ້າ. ດັ່ງນັ້ນ ເຮົາຊິໜູນໃຈຄົນອື່ນໄດ້ງ່າຍ ແລະ ເຮົາສາມາດຟັງຄົນອື່ນ ແລະ ເຂົ້າໃຈໄດ້ເລິກມາກຍິ່ງຂຶ້ນ. ເພາະຫຍັງ? ເພາະວ່າເຮົາຢູ່ໃນສະຖານະການນັ້ນໃນການເດີນກັບພະເຈົ້າ. ເວລາຄົນອື່ນພົບຄວາມຍາກລຳບາກ, ເວລາເຮົາຟັງປະສົບການຂອງຄົນອື່ນ, ເວລາເຮົາຟັງບັນຫາຄົນອື່ນ, ເຮົາເຂົ້າໃຈຍາກພີ່ນ້ອງ. ເພາະຫຍັງ? ເພາະວ່າເຮົາເອງບໍ່ໄດ້ທຸ່ມເທຊີວິດຂອງເຮົາກັບພະເຈົ້າ. ເພາະວ່າເຮົາບໍ່ໄດ້ມອບຊີວິດຂອງເຮົາກັບພະເຈົ້າ. ເວລາຟັງຄວາມທຸກຍາກຂອງຄົນອື່ນ ກະເປັນຄວາມທຸກຍາກທົ່ວໆໄປ, ແຕ່ເຮົາບໍ່ຮູ້ວ່າເຂົາປະເຊີນອີ່ຫຍັງໄດ້ແດ່, ເຂົາພົບກັບບັນຫາທີ່ໜັກໜ່ວງຂະໜາດໃດໃນຊີວິດຂອງເຂົາ. ເຮົາບໍ່ສາມາດທີ່ຈະເຂົ້າໃຈໄດ້. ຖ້າເຮົາຢາກເຂົ້າໃຈແນ່ນອນພີ່ນ້ອງ, ເຮົາເອງຈະຕ້ອງກ້າທີ່ຈະລົງມືໃນການເດີນກັບພະເຈົ້າຈິງໆ, ມີຊີວິດທີ່ທ້າທາຍໃນການເດີນກັບພະເຈົ້າເນາະ. ດັ່ງນັ້ນແລ້ວພີ່ນ້ອງ, ໃນພະຄຳຂອງພະເຈົ້າໃນເຮັບເຣີຈຶ່ງບອກວ່າ ດ້ວຍເຫດນີ້, ໃນເຮັບເຣີບົດທີ 4 ຂໍ້ທີ 16 ໄດ້ກ່າວນີ້ວ່າ ດ້ວຍເຫດນັ້ນ ຈົ່ງໃຫ້ເຮົາທັງຫຼາຍກ້າເຂົ້າໄປເຖິງພະທີ່ນັ່ງແຫ່ງພະຄຸນ ເພື່ອພວກເຮົາຈະໄດ້ຮັບພະເມດຕາ ແລະ ພົບພະຄຸນທີ່ຈະຊ່ວຍເຮົາໃນເວລາທີ່ເຮົາຕ້ອງການ. ດັ່ງນັ້ນແຫຼະພີ່ນ້ອງ, ເມື່ອເຮົາເຂົ້າໄປເຖິງທີ່ນັ່ງແຫ່ງພະຄຸນນີ້, ພີ່ນ້ອງຮູ້ບໍ່ວ່າຊີວິດຂອງເຮົາຈະເປັນຢ່າງໃດ? ເວລາເຮົາເຂົ້າໄປໃກ້ທີ່ນັ່ງ ຫຼືວ່າຄວາມບໍລິສຸດຂອງພະເຈົ້າ, ຮູ້ບໍ່ວ່າຊີວິດຂອງເຮົາຈະເປັນຢ່າງໃດ? ເປັນຫຍັງຄຣິສຕຽນຫຼາຍໆຄົນຈຶ່ງບໍ່ຢາກກ້າດຳເນີນຊີວິດທີ່ຖືກຕ້ອງ? ເປັນຫຍັງຄຣິສຕຽນຫຼາຍໆຄົນຈຶ່ງບໍ່ຢາກກ້າທີ່ຈະຮັບໃຊ້ພະເຈົ້າ? ເປັນຫຍັງຄຣິສຕຽນຫຼາຍໆຄົນຈຶ່ງຖອຍອອກໄປຈາກລະດັບໜຶ່ງ ແລະ ຖອຍລົງໄປ, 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 ຈົນເຖິງຂັ້ນທີ່ກັບວ່າຕົວເອງໃຊ້ຊີວິດກັບພະເຈົ້າແບບສະບາຍໆ? ເປັນຫຍັງຊີວິດຂອງເຂົາຈຶ່ງເປັນຢ່າງນັ້ນ? ທັງໆທີ່ເຂົາກຳລັງໃກ້ເຂົ້າໄປເຖິງພະເຈົ້າ, ແທນທີ່ເຂົາຊິບືນເຂົ້າໄປຫາພະເຈົ້າ, ໃກ້ພະເຈົ້າທຸກທີ, ທຸກທີ, ທຸກທີ, ແຕ່ກັບວ່າຊີວິດຂອງເຂົານີ້ຫ່າງອອກ, ຫ່າງອອກ, ຫ່າງອອກ, ຫ່າງອອກໄປເລື້ອຍໆ. ດັ່ງນັ້ນແລ້ວພີ່ນ້ອງ ເປັນຫຍັງຊີວິດຂອງເຮົາຈຶ່ງເປັນແບບນັ້ນ? ເປັນຫຍັງເຮົາຈຶ່ງບໍ່ກ້າເຂົ້າໄປທີ່ນັ່ງແຫ່ງພະຄຸນແຫ່ງຊີວິດນີ້? ເປັນຫຍັງ? ເພາະຫຍັງ? ເພາະວ່າໃນທີ່ນີ້ມັນຮຽກຮ້ອງການປ່ຽນແປງຈາກຊີວິດຂອງເຮົາ. ເປັນຫຍັງຫຼາຍໆຄົນຈຶ່ງບໍ່ກ້າເຂົ້າຫາພະເຈົ້າ? ເປັນຫຍັງຫຼາຍໆຄົນຈຶ່ງບໍ່ຢາກມາຢືນຈຸດທີ່ເຂົາໄດ້ຢືນ ຫຼືວ່າມາຢືນເປັນຜູ້ນຳ ຫຼືວ່າໃນບົດບາດໃດກໍຕາມ ບໍ່ຢາກຢືນເພາະຫຍັງ? ເພາະວ່າມັນສ່ຽງກັບຊີວິດຂອງເຂົາ, ເພາະວ່າມັນເຈີການທ້າທາຍອີ່ຫຍັງຫຼາຍໆຢ່າງໃນຊີວິດຂອງເຂົາ ແລະ ຍັງບໍ່ພໍ ຍັງຮຽກຮ້ອງຄວາມປ່ຽນແປງໃນຊີວິດຂອງເຂົາດ້ວຍ. ຖ້າເຂົາເອງບໍ່ພ້ອມທີ່ຈະປ່ຽນແປງ ພີ່ນ້ອງ, ຂ້ານ້ອຍບອກເລີຍວ່າຢືນຢູ່ນີ້ຍາກ. ເພາະຫຍັງ? ເພາະວ່າຄົນລອບຂ້າງຊິແນມເບິ່ງເຮົາ, ພີ່ນ້ອງຊິແນມເບິ່ງເຮົາ, ເຮົາດຳເນີນຊີວິດແນວໃດ, ເຮົາເຮັດແນວໃດ, ຄົນອື່ນຊິເບິ່ງເຮົາ, ແມ່ນບໍ່? ດັ່ງນັ້ນເພາະຫຍັງ? ເພາະວ່າເຮົາເອງຈະຕ້ອງປ່ຽນແປງຊີວິດຂອງເຮົາ. ຄຳຖາມກໍຄືວ່າ ເຮົາພ້ອມທີ່ຈະປ່ຽນແປງບໍ່? ການຢືນຢູ່ໃນທີ່ນີ້ມັນບໍ່ແມ່ນເລື່ອງງ່າຍເດ້ພີ່ນ້ອງ. ມັນບໍ່ແມ່ນວ່າເຮົາຢາກເຮັດຫຍັງກໍໄດ້. ຢ່າລືມວ່າເຮົາກຳລັງເຂົ້າມາສູ່ທີ່ນັ່ງແຫ່ງພະຄຸນ, ເປັນຄວາມບໍລິສຸດຂອງພະເຈົ້າ. ຖ້າເຮົາມາຢືນຢູ່ທີ່ນີ້, ຊີວິດຂອງເຮົາບໍ່ຖືກຕ້ອງ, ເຮົາກຳລັງຫຼອກລວງຕົວເອງ. ເຮົາກຳລັງເວົ້າຄົນອື່ນ, ສອນຄົນອື່ນໃຫ້ດູດີ, ແຕ່ວ່າຈິດໃຈຂອງເຮົາກຳລັງຫຼອກລວງຕົວເອງຢູ່. ແມ່ນບໍ່? ໃນເມື່ອເຮົາຫຼອກລວງຕົວເອງເປັນໃດພີ່ນ້ອງ? ມີແຕ່ຄວາມໜ້າກຽດໜ້າຊັງຊີວິດຂອງເຮົາ ແລະ ສຸດທ້າຍໃນວັນພິພາກສາ ເຮົາເອງຈະບໍ່ສາມາດທີ່ຈະຢືນຕໍ່ໜ້າໃນວັນພິພາກສາໄດ້. ເພາະຫຍັງ? ທີ່ຜ່ານມານັ້ນເຮົາກຳລັງຫຼອກລວງຕົວເອງຢູ່ເນາະ. ດັ່ງນັ້ນແຫຼະພີ່ນ້ອງ, ຖ້າເຮົາເອງເຂົ້າມາໃກ້ທີ່ນັ່ງແຫ່ງພະຄຸນນີ້ເນາະພີ່ນ້ອງ, ເຮົາເອງຈະຕ້ອງພ້ອມທີ່ຈະປ່ຽນແປງສະເໝີ. ຢ່າງທີສີ່ ສຸດທ້າຍເນາະ, ຄວາມຍາກລຳບາກນີ້ໃຫ້ເຮົາໄດ້ເຫັນໂອກາດມາກຂຶ້ນ. ຄວາມຍາກລຳບາກເປີດປະຕູສູ່ໂອກາດໃໝ່ໆເນາະ ແລະ ການຮຽນຮູ້ຈາກຄວາມລົ້ມເຫຼວນີ້ ເປັນການເປີດໂອກາດໃຫ້ເຮົາທີ່ຈະປ່ຽນແປງ ແລະ ເຕີບໂຕມາກຂຶ້ນໃນຊີວິດຂອງເຮົາ. ຄວາມຍາກລຳບາກນີ້ເນາະ ມັນບໍ່ແມ່ນພຽງແຕ່ສິ່ງທີ່ຄົງທົນຖາວອນ. ມື້ນີ້ເຮົາຍາກລຳບາກ, ມື້ຕໍ່ໄປຊີວິດຂອງເຮົາອາດຈະດີຂຶ້ນກໍໄດ້, ແມ່ນບໍ່? ເພາະວ່າຄວາມຍາກລຳບາກນີ້ ມັນບໍ່ໄດ້ຢູ່ຄົງທົນດົນນານ. ບາງຄົນມີແລ້ວກໍປະເຊີນກັບຄວາມທຸກຍາກລຳບາກກໍເປັນໄປໄດ້. ບາງຄົນທີ່ພົບຄວາມທຸກຍາກລຳບາກ, ມື້ໜຶ່ງເຂົາເອງຈະພົບແສງສະຫວ່າງຂອງຊີວິດກໍໄດ້ເນາະ. ມັນບໍ່ມີຫຍັງແນ່ນອນ. ມື້ນີ້ເຮົາອາດຈະມີຄວາມສຸກສະບາຍ, ມີເງິນໃຊ້, ມີລົດຂີ່, ພີ່ນ້ອງ, ບໍ່ແນ່ນອນ, ເພາະວ່າວັນໜຶ່ງເຮົາອາດຊິສູນເສຍກັບມັນ. ເຮົາອາດຈະບໍ່ໄດ້ສູນເສຍດ້ານໃດກໍດ້ານໜຶ່ງ, ບາງຄັ້ງອາດຈະຄອບຄົວແຕກຮ້າວ, ຕິດການພະນັນ, ບາງຄັ້ງອາດຈະພົບກັບຄວາມທຸກຍາກລຳບາກ, ບາງຄັ້ງອາດເກີດການເຈັບປ່ວຍ. ດັ່ງນັ້ນ, ສິ່ງເຫຼົ່ານັ້ນມັນສາມາດທີ່ຈະໄປຈາກເຮົາໄດ້ຕະຫຼອດເວລາ. ທີ່ສຳຄັນທີ່ແນ່ໆຄືວ່າຊີວິດຂອງເຮົາມີພະເຈົ້າຫຼືບໍ່? ເຮົາເພິ່ງພາໃນກຳລັງທີ່ພະເຈົ້າປະທານໃຫ້ເຮົາຫຼືບໍ່? ອັນນີ້ເປັນສິ່ງທີ່ສຳຄັນກວ່າເນາະ. ດັ່ງນັ້ນແລ້ວພີ່ນ້ອງ, ຄວາມຍາກລຳບາກນີ້ມັນບໍ່ແມ່ນສິ່ງທີ່ຄົງທົນຖາວອນເນາະ. ຢ່າເກງໃຈທີ່ຈະຮັບມືກັບຄວາມທຸກຍາກລຳບາກ, ເພື່ອສິ່ງນັ້ນຈະສຳເລັດມາກຂຶ້ນໃນຊີວິດຂອງເຮົາ. ໃນຢາໂກໂບບົດທີ 1 ຂໍ້ທີ 12 ວ່າ, ຄົນທີ່ທົນຕໍ່ການທົດລອງໃຈກໍເປັນສຸກ, ເພາະເມື່ອປາກົດວ່າຜູ້ນັ້ນທົດລອງໄດ້ແລ້ວ, ຈະໄດ້ຮັບມົງກຸດແຫ່ງຊີວິດ, ຊຶ່ງພະເຈົ້າໄດ້ຊົງສັນຍາໄວ້ແກ່ເຮົາທັງຫຼາຍຜູ້ທີ່ຮັກພະອົງ. ດັ່ງນັ້ນແຫຼະພີ່ນ້ອງ, ໃຜກໍຕາມທີ່ປະເຊີນໜ້າກັບການທົດລອງ ຫຼືວ່າຄວາມຍາກລຳບາກນີ້, ເມື່ອເຂົາທົນໄດ້ແລ້ວ, ເຂົາເອງຈະໄດ້ຮັບມົງກຸດແຫ່ງຊີວິດ. ດັ່ງນັ້ນ, ມົງກຸດແຫ່ງຊີວິດນີ້ ເຮົາໄດ້ຜ່ານທາງຄວາມທຸກຍາກລຳບາກເນາະ. ເມື່ອເຮົາປະເຊີນກັບຄວາມທຸກຍາກລຳບາກ ແລະ ຄວາມທຸກຍາກລຳບາກນັ້ນ ເຮົາຜ່ານມັນໄດ້, ພະຄຳພີວ່າເຮົາຈະໄດ້ຮັບມົງກຸດແຫ່ງຊີວິດໃນວັນໜຶ່ງເນາະ, ຊຶ່ງພະເຈົ້າສັນຍາໄວ້ກັບຄົນທັງຫຼາຍທີ່ຮັກພະອົງເນາະ. ແລະ ໃນໂຍຮັນບົດທີ 16 ຂໍ້ທີ 33 ບອກວ່າ, ເຮົາບອກເຈົ້າທັງຫຼາຍວ່າ ເພື່ອພວກເຈົ້າຈະມີຄວາມສະຫງົບສຸກໃນເຮົາ. ໃນໂລກນີ້ພວກເຈົ້າຈະມີຄວາມທຸກ. ອັນນີ້ຄືສິ່ງທີ່ພະເຢຊູເວົ້າເນາະ. ບໍ່ໄດ້ໝາຍຄວາມວ່າມາເຊື່ອໃນພະເຢຊູຄຣິດ ເຮົາຊິໄດ້ຮັບພະພອນ, ເຮົາຊິມີຄວາມສຸກ, ເຮົາຊິບໍ່ມີຄວາມທຸກ. ພີ່ນ້ອງ, ມັນອາດຈະມີໃນຊ່ວງໜຶ່ງເວລານັ້ນເນາະ ທີ່ພະເຈົ້າໃຫ້ຄວາມຊົມຊື່ນຍິນດີກັບເຮົາ. ແຕ່ສິ່ງທີ່ພະເຢຊູສັນຍາໄວ້ວ່າ ເມື່ອໃດກໍຕາມເນາະ ທີ່ເຮົາມາຫາພະອົງນີ້ນະ, ເຮົາຈະພົບຄວາມທຸກຍາກລຳບາກ. ອັນນີ້ເປັນບັນໄດແລກທີ່ເຮົາຈະຕ້ອງ ກ້າວຂ້າມມັນເນາະ ເພື່ອເຮົາຈະໄດ້ມຸ່ງໜ້າເຂົ້າສູ່ຊີວິດນິລັນດອນທີ່ແທ້ຈິງ. ແຕ່ພະຄຳພີຂອງພະເຈົ້າກໍໜູນໃຈເຮົາບອກວ່າ ຈົ່ງຊື່ນໃຈເຖາະ ເພາະວ່າເຮົາໄດ້ຊະນະໂລກແລ້ວເນາະ. ດັ່ງນັ້ນພີ່ນ້ອງ ເວລາເຮົາພົບຄວາມທຸກຍາກລຳບາກ ໃຫ້ສິ່ງເຫຼົ່ານີ້ເຕືອນໃຈເຮົາສະເໝີວ່າ ພະເຢຊູນັ້ນໄດ້ຊະນະໂລກແລ້ວ ແລະ ໄດ້ໄຖ່ເຮົາລຽບຮ້ອຍແລ້ວ. ຄວາມຍາກລຳບາກ ຢ່າໃຫ້ມັນມີອິດທິພົນຕໍ່ຊີວິດຂອງເຮົາມາກຈົນເກີນໄປ, ແຕ່ໃຫ້ເຮົາວາງໃຈໃນພະເຈົ້າ ແລະ ເດີນໄປໃນພະສັນຍາຂອງພະເຈົ້າ. ໃນພະຄຳພີສຸດທ້າຍບອກວ່າ ໃນກາລາເຕຍບົດທີ 6 ຂໍ້ທີ 9 ວ່າ ຢ່າໃຫ້ພວກເຮົາເມື່ອຍລ້າໃນການເຮັດດີ. ຖ້າໃຈຂອງພວກເຮົາບໍ່ທໍ້ຖອຍ, ພວກເຮົາກໍຈະເກັບກ່ຽວຜົນໃນເວລາອັນສົມຄວນເນາະ. ດັ່ງນັ້ນພີ່ນ້ອງ ເວລາເຮົາປະເຊີນກັບຄວາມທຸກຍາກລຳບາກ, ເວລາເຮົາພົບກັບຄວາມຍາກລຳບາກ, ຢາກຈະໜູນໃຈຄືວ່າ ຢ່າໃຫ້ເຮົາເມື່ອຍລ້າໃນການທີ່ຈະເຮັດດີ. ຖ້າຈິດໃຈຂອງເຮົາບໍ່ທໍ້ຖອຍ, ພະຄຳພີສັນຍາວ່າເຮົາຊິໄດ້ເກັບກ່ຽວໃນເວລາອັນສົມຄວນ. ແນ່ນອນພີ່ນ້ອງ, ເໝືອນຢ່າງທີ່ຂ້ານ້ອຍເວົ້າໃນຕອນເລີ່ມຕົ້ນ, ເຮົາຫວ່ານສິ່ງໃດ, ເຮົາຈະເກັບກ່ຽວສິ່ງນັ້ນ. ຖ້າເຮົາຫວ່ານສັນຕິສຸກ, ເຮົາຈະໄດ້ຫວ່ານສັນຕິສຸກ, ເຮົາກໍຈະໄດ້ເກັບກ່ຽວສັນຕິສຸກ. ຖ້າເຮົາຫວ່ານຄວາມໜ້າກຽດໜ້າຊັງ, ເຮົາເອງກໍຈະໄດ້ຮັບສິ່ງນັ້ນໃນຊີວິດຂອງເຮົາເນາະ. ຂໍພະເຈົ້າອວຍພອນ, ຫວັງວ່າພະຄຳຂອງພະເຈົ້າຈະເປັນສິ່ງທີ່ໜູນໃຈເຮົາໃນເຊົ້າວັນນີ້ເນາະ. ຂໍໃຫ້ເຮົາອະທິຖານຂອບຄຸນພະເຈົ້າດ້ວຍກັນ. ສາທຸການແດ່ພະບິດາ, ພະເຈົ້າລູກຂອບຄຸນພະອົງສຳລັບໃນເຊົ້າວັນໃໝ່ວັນນີ້ ທີ່ພະເຈົ້າໄດ້ນຳຜູ້ທັງຫຼາຍໄດ້ເຂົ້າມາໃນພະນິເວດຂອງພະອົງ ແລະ ໄດ້ມີໂອກາດໄດ້ຟັງພະຄຳຂອງພະເຈົ້າ. ລູກຮູ້ວ່າຊີວິດຂອງລູກໃນແຕ່ລະວັນນັ້ນ ໄດ້ປະເຊີນກັບຄວາມທຸກຍາກລຳບາກໃນຫຼາຍໆຢ່າງໃນຊີວິດຂອງເຮົາ. ພະບິດາເຈົ້າຂ້າ, ຂໍພະເຈົ້າຊົງໂປດທີ່ຈະເສີມກຳລັງພີ່ນ້ອງເຫຼົ່ານັ້ນທີ່ປະເຊີນກັບຄວາມທຸກຍາກລຳບາກນັ້ນ, ບໍ່ວ່າຈະເປັນຝ່າຍຮ່າງກາຍ, ບໍ່ວ່າຈະເປັນຝ່າຍຈິດໃຈ ທາງດ້ານຄວາມຄິດ, ບໍ່ວ່າຈະເປັນຝ່າຍສຸຂະພາບຂອງເຂົາກໍດີ ທີ່ເຂົາກຳລັງຕໍ່ສູ້ນັ້ນ. ພະບິດາເຈົ້າຂ້າ, ຂໍໃຫ້ເຂົາທັງຫຼາຍນັ້ນທີ່ຈະເພິ່ງພາພະຄຸນຂອງພະເຈົ້າມາກຂຶ້ນທຸກໆວັນ ແລະ ໃຫ້ເຂົາໝັ້ນໃຈໃນຄວາມຍາກລຳບາກນັ້ນ, ພະເຈົ້າຊົງຢູ່ດ້ວຍ ແລະ ພະເຈົ້າເປັນກຳລັງໃຫ້ກັບເຂົາສະເໝີ. ຂໍພະເຈົ້າຊົງໂປດທີ່ຈະເມດຕາ ແລະ ເສີມກຳລັງຜູ້ຫຼາຍທຸກໆຄົນໃນທີ່ນີ້ ໃຫ້ໄດ້ຮັບພະພອນ ແລະ ສັນຕິສຸກທີ່ມາຈາກພະເຈົ້າໝົດທຸກໆຄົນ. ຈະບໍ່ມີຄົນໜຶ່ງຄົນໃດທີ່ຂາດຕົກບົກຜ່ອງຈາກພະພອນຂອງພະເຈົ້າ ໃນເມື່ອເຂົາສະແຫວງຫາພະຄຸນຂອງພະເຈົ້າ, ສະແຫວງຫາພະອົງມາກຂຶ້ນ. ຂໍພະເຈົ້າທີ່ຈະຢູ່ໃກ້ເຂົາ ແລະ ເປັນຄຳຕອບໃຫ້ກັບເຂົາທຸກໆຄົນ. ພະເຈົ້າ ລູກຂອບຄຸນພະອົງສຳລັບພະຄຳຂອງພະເຈົ້າ, ລູກອະທິຖານຂອບພະຄຸນພະເຈົ້າ ໃນພະນາມພະເຢຊູຄຣິດ. ອາເມນ. ຂໍພະເຈົ້າອວຍພະພອນ.